ຕົນ. ຄືນໜຶ່ງ ຈັນຜ່ອງແຈ້ງ ເຮືອງຮຸ່ງນະພາ, ສາດສີແສງສ່ອງລົງພາຍພື້ນ, ຕົນຍັບຍ້າຍໄປມາເດີນເຄື່ອນ, ມອງເຫັນເງົາທີ່ພື້ນຮຽງຂ້າງຄູ່ຕົນ. ຈາກນັ້ນເມກມ່ານຟ້າໄຫຼເລື່ອນບັງບົດ, ແສງຈັນທາມືດມົນມົວອຳ, ເງົາຕົນນັ້ນຫົດຫາຍກັບບ່ອນ, ແລະສ່ອງຈ້ອງດູຊ້ຳບໍ່ເຫັນ. ເຫດໃດຕອນມືດອຳເງົາຈຶ່ງມີມີ? ຫຼືວ່າຕົນຂາດເງົາຫາຍສ້ຽງ? ຈິງແທ້ເງົາເຮົານັ້ນມີໜີໄກຫ່າງ, ຮຽງຮູບຂ້າງທຸກກ້າວເຄື່ອນໄຫວ. ຫາກເຮົາຢືນທີ່ແຈ້ງ ແສງສະຫວ່າງເຍືອງແຍງ, ຊິເຫັນເງົາຄູ່ກາຍຮຽງຂ້າງ, ແສງແຫ່ງແຈ້ງແຫ່ງເຫັນຊັດແຈ່ມ, ມິຫ່າງຍ້າຍຫຼົບລີ້ຢູ່ໄກ. ສະຫຼຸບ, ໃຜທີ່ຈ້ອງ ແລະສ່ອງເຫັນເງົາ, ແມ່ນເນົາໃນສະຖານສະຫວ່າງສີໃສແຈ້ງ. ໃຜຫາກເນົາທີ່ອຳມົວດຳມຸມມືດ, ທຸກເມື່ອແມ່ງບໍ່ມີມື້ສ່ອງເຫັນເງົາແລ.